ເພື່ອເຮັດໃຫ້ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບເປັນໜ້າທີ່ຂອງທົ່ວປວງຊົນ ແລະ ເຮັດໃຫ້ຮາກຖານທ້ອງຖິ່ນມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ, ວັນທີ 18 ມີນາ 2025 ນີ້, ກອງບັນຊາການທະຫານແຂວງຜົ້ງສາລີ ໄດ້ເປີດຊຸດອົບຮົມຫັດແອບສ້າງບ້ານປ້ອມໝັ້ນກຸ່ມບ້ານສູ້ຮົບຕິດລຽນ ຢູ່ກຸ່ມບ້ານລ່ອງນາຍເກົ່າ ເມືອງບຸນໃຕ້ ແຂວງຜົ້ງສາລີ, ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ສຽງເພັງ ບົວລະວົງ ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງຜົ້ງສາລີ, ຮອງປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ, ຜູ້ປະຈຳການ, ສະຫາຍ ທອງສິງ ອິນທະແສງ ເລຂາຄະນະບໍລິຫານງານພັກເມືອງ, ເຈົ້າເມືອງເມືອງບຸນໃຕ້, ປະທານປ້ອງກັນຊາດ, ປ້ອງກັນຄວາມສະຫງົບເມືອງ, ຄະນະພັກ, ຄະນະບັນຊາກອງບັນຊາການທະຫານແຂວງ, ກອງບັນຊາການປ້ອງກັນຄວາມສະຫງົບແຂວງ, ພະນັກງານວິຊາການ, ອົງການຈັດຕັ້ງບ້ານ, ແຂກຖືກເຊີນ, ພໍ່ແມ່ປະຊາຊົນເກົ້າບ້ານເປົ້າໝາຍ ແລະ ປ້ອງກັນຄວາມສະຫງົບບ້ານ, ອ້າຍນ້ອງກອງຫຼອນເຂົ້າຮ່ວມ. ສະຫາຍ ພັນເອກ ວິໄລ ແພງສົມເຮືອງ ຫົວໜ້າການທະຫານກອງບັນຊາການທະຫານແຂວງຜົ້ງສາລີ ໄດ້ຜ່ານຂໍ້ຕົກລົງຂອງປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ ວ່າດ້ວຍການອະນຸມັດສ້າງບ້ານປ້ອມໝັ້ນກຸ່ມບ້ານສູ້ຮົບຕິດລຽນ ໃຫ້ກຸ່ມບ້ານລ່ອງນາຍເກົ່າ ເມືອງບຸນໃຕ້ ແຂວງຜົ້ງສາລີ. ຈາກນັ້ນ ສະຫາຍ ພັນໂທ ຄຳແພງ ອຸ່ນສະຫວັນ ຮອງຫົວໜ້າຫ້ອງເສນາທິການກອງບັນຊາການທະຫານແຂວງ ໄດ້ຜ່ານແຜນການອົບຮົມຫັດແອບສ້າງບ້ານປ້ອມໝັ້ນກຸ່ມບ້ານສູ້ຮົບຕິດລຽນຂອງກຸ່ມບ້ານລ່ອງນາຍເກົ່າ ເມືອງບຸນໃຕ້ ແຂວງຜົ້ງສາລີ ປະຈຳປີ 2025 ເຊິ່ງເນື້ອໃນອົບຮົມຫັດແອບພາກການເມືອງ 36 ຊົ່ວໂມງ, ພາກຫັດແອບສ້າງແຜນການ 25 ຊົ່ວໂມງ, ພາກພະລາທິການ 25 ຊົ່ວໂມງ, ພາກສິລະປະຍຸດ 7 ຊົ່ວໂມງ, ພາກຍຸດທະວິທີ 29 ຊົ່ວໂມງ. ຈຸດປະສົງໃນການອົບຮົມຫັດແອບຄັ້ງນີ້ ເພື່ອຍົກສູງບົດບາດຂອງກອງຫຼອນປ້ອງກັນຄວາມສະຫງົບບ້ານໃນການເຄື່ອນໄຫວປ້ອງກັນເຮືອນຊານບ້ານຊ່ອງ, ຍົກລະດັບຄວາມຮູ້ຄວາມສາມາດໃຫ້ອົງການປົກຄອງບ້ານ, ກຸ່ມບ້ານ ແລະ ອົງການຈັດຕັ້ງມະຫາຊົນຂັ້ນຕ່າງໆ ໃນການຊີ້ນຳນຳພາຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ມີຄວາມໜັກແໜ້ນເຂັ້ມແຂງ ແລະ ເຮັດໃຫ້ມີຄວາມຮັບປະກັນດີຂຶ້ນກວ່າເກົ່າ, ເຮັດໃຫ້ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບກາຍເປັນໜ້າທີ່ຂອງທົ່ວປວງຊົນຢ່າງຮອບດ້ານ. ໂອກາດດັ່ງກ່າວ, ສະຫາຍ ພົນຈັດຕະວາ ສຽງເພັງ ບົວລະວົງ ຍັງໄດ້ໂອ້ລົມຕໍ່ພິທີ, ເຊິ່ງກ່ອນອື່ນ, ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ອົງການຈັດຕັ້ງຂັ້ນບ້ານ, ພ້ອມດ້ວຍພໍ່ແມ່ປະຊາຊົນບັນດາເຜົ່າ ແລະ ອ້າຍນ້ອງກອງຫຼອນ ທີ່ໃຫ້ຄວາມສຳຄັນຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຍັງໄດ້ຮຽກຮ້ອງໃຫ້ຄະນະຮັບຜິດຊອບການອົບຮົມຫັດແອບ ແລະ ອ້າຍນ້ອງກອງຫຼອນປ້ອງກັນຄວາມສະຫງົບບ້ານ ຕ້ອງເປັນເຈົ້າການ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ວຽກງານຂອງຕົນ ໃນການອົບຮົມຫັດແອບຮ່ຳຮຽນ ໃຫ້ກຳໄດ້ທາງດ້ານທິດສະດີ ແລະ ພາກປະຕິບັດຕົວຈິງ, ເພື່ອເຮັດໃຫ້ການອົບຮົມຫັດແອບຄັ້ງນີ້ບັນລຸຕາມຄາດໝາຍ ແລະ ຮັບປະກັນຄວາມປອດໄພ 100 ສ່ວນ 100.